ສາທຸ ສາທຸ ອະນຸໂມທາ. ຂໍເຊີນພະອອກອາຈານໄພທູນ ໄດ້ທັກທາຍຍາດຕິທຳ ເພາະວ່າພະອອກໄພທູນເພິ່ນເປັນຜູ້ມັກໃນທຳ ເພິ່ນມີທຳມະຫຼາຍໆ ເພິ່ນປະຕິບັດທຳເກັ່ງນະ ເພິ່ນມາທັກທາຍຍາດໂຍມ ໃຫ້ຂໍ້ຄິດທຳມະຈັກໜ້ອຍໜຶ່ງເນາະ. ຂໍຈະເລີນພອນ ເຊີນ. ກ່ອນອື່ນ ຂ້ານ້ອຍຂໍນອບນ້ອມແດ່ພະຜູ້ມີພະພາກ ອະລະຫັນຕະສຳມາສຳພຸດທະເຈົ້າ ແມ້ດັບຂັນທະປະລິນິບພານນານແລ້ວພະອົງນັ້ນ, ຂໍນອບນ້ອມແດ່ພະທຳຄຳສອນ ທີ່ປາກົດຢູ່ໃນພະໄຕປິດົກ 84,000 ພະທຳມະຂັນ, ໂດຍສະເພາະທຳມະຈັກກັບປະວັດຕະນະສູດທີ່ພວກເຮົາໄດ້ສວດໄປ. ກະຊິຂໍກ່າວເລັກໆນ້ອຍໆກ່ຽວກັບທຳມະບົດນີ້. ຂໍນອບນ້ອມແດ່ເຫຼົ່າພະອະລິຍະສົງ ທີ່ຕັດສະຮູ້ຕາມພະບໍລົມສາສະດາສຳມາສຳພຸດທະເຈົ້າ. ກາບນະມັດສະການສາທຸສົມບັດ ພ້ອມດ້ວຍພະສົງສາມະເນນ. ກາບທັກທາຍສະບາຍດີມາຍັງຍາດຕິທຳທຸກໆຄົນ. ມື້ນີ້ຖືວ່າເປັນໂອກາດດີທີ່ຂ້ານ້ອຍໄດ້ມາຫຼວງພະບາງ. ທີ່ຈິງແລ້ວພວກຂ້ານ້ອຍຕັ້ງໃຈຊິໄປພຸດທະຄະຍາມະຫາເຈດີ ເພື່ອຕາມກາບພະພຸດ ພະທຳ ພະສົງ. ການກາບພະລັດຕະນະໄຕດ້ວຍໃຈສັດທາ ຫຼື ມີເຈດຕະນາອັນເຂົ້າເຖິງພະລັດຕະນະໄຕ, ບຸນນັ້ນຫາປະມານບໍ່ໄດ້. ອັນນີ້ແມ່ນທ້າວສັກກະ. ໃຜຮູ້ແດ່ວ່າທ້າວສັກກະແມ່ນໃຜ? ຄືພະອິນ. ພະອິນໄດ້ຊົງຕັດໄວ້ ຫຼືວ່າເວົ້າໄວ້, ບໍ່ແມ່ນຕັດໄວ້, ເວົ້າຜິດເມື່ອກີ້ນີ້, ຕັດໄວ້ ຄຳຂອງພຸດທະເຈົ້າເນາະ. ເພິ່ນໄດ້ເວົ້າໄວ້ວ່າ ການທີ່ບຸກຄົນ ບໍ່ວ່າຊິເປັນມະນຸດ ຫຼື ເທວະດາ ມີຄວາມເຂົ້າເຖິງພະລັດຕະນະໄຕເປັນສະລະນະແບບບໍ່ຫວັ່ນໄຫວ, ສົມດັ່ງທີ່ພວກເຮົາໄດ້ກ່າວຫວ່າງກີ້ນີ້ວ່າ ນັດຖິເມສະລະນັງອັນຍັງ, ແປວ່າສະລະນະອື່ນຂອງຂ້ານ້ອຍບໍ່ມີ. ພຸດໂທເມ ທຳໂມເມ ສັງໂຄເມ, ຄືພະພຸດ ພະທຳ ພະສົງເປັນສະລະນະຂອງຂ້ານ້ອຍ. ເອເຕນະສັດຈະວັດເຊນະ, ດ້ວຍການກ່າວຄຳສັດນີ້ ມັນຊິມີສອງຢ່າງ. ຢ່າງໜຶ່ງວ່າ ໂສດທິເຕໂຫສຸສັບພະທາ ຫຼື ໂສດທິເມຫັ້ນລະ, ແປວ່າຂໍໃຫ້ທ່ານທັງຫຼາຍ ຫຼືວ່າຂໍໃຫ້ຂ້ານ້ອຍ ຈົ່ງຈະເລີນໃນສາສະໜາຂອງພະສາສະດາ. ແຕ່ມັນມີບົດໜຶ່ງວ່າ ບຸນໃດທີ່ຂ້ານ້ອຍໄດ້ຂົນຂວາຍດຽວນີ້ນະ ໃນການຂໍເຖິງພະລັດຕະນະໄຕ, ອັນຕະລາຍທັງປວງທັງຫຼາຍຈົ່ງຢ່າມີແກ່ຂ້ານ້ອຍ. ເພາະສະນັ້ນ ເຈດຕະນາຂອງພວກຂ້ານ້ອຍ ອີກເທື່ອໜຶ່ງເນາະ, ອັນນີ້ອາຈານໄພທູນ ເປັນອາຈານສອນຢູ່ອາເມລິກາ, ລວມທັງສອນທຳມະ, ມາພ້ອມພັນລະຍາຊື່ວ່າອາຈານຕຸ້ຍ ນາມສະກຸນອິນທະວົງ. ພວກເຮົາກະສຽນແລ້ວ, ໜ້າທີ່ພວກເຮົາກໍຄືສະແຫວງບຸນ. ເພາະວ່າໂລກມະນຸດ, ຂ້ານ້ອຍເອງກັບພັນລະຍາກໍເປັນຄົນລາວນີ້ແຫຼະ, ໄປເປັນອາຈານສອນ, ບໍ່ແມ່ນສອນຄົນລາວເດ້, ສອນອາເມລິກາ, ສອນພັດສອນຄອມພິວເຕີ. ອັນນີ້ຄືມະນຸດສົມບັດໄດ້ແລ້ວ, ໄປໃສມາໃສກະຍາກກະງ່າຍ, ເພາະວ່າໜຶ່ງ ຍັງມີສຸຂະພາບດີຢູ່, ສອງ ເວົ້າພາສາອັງກິດເປັນ, ສາມ ໃຊ້ຄອມພິວເຕີເປັນ, ຄືໃຊ້ມືຖືນີ້, ຮູ້ວ່າໂຮງແຮມຢູ່ໃສ, ລົດຢູ່ໃສ, ຊິໄປຊື້ປີ້ຍົນຢູ່ໃສ, ອັນນີ້ຄືມະນຸດສົມບັດ. ແຕ່ຂ້ານ້ອຍບໍ່ໄດ້ມາຂາຍມະນຸດສົມບັດ, ຢາກຈະຂໍອະນຸໂມທະນານຳສາທຸສົມບັດ ທີ່ເພິ່ນໄດ້ເປັນທີ່ເພິ່ງຂອງຊາວພຸດ. ຂ້ານ້ອຍໝາຍເຖິງວ່າໃນໂລກນີ້ນະ ຍັງມີພົບພູມສູງກວ່າມະນຸດ. ຄືການທີ່ເຮົາໄດ້ມາສຶກສາປະຕິບັດທຳ ເພື່ອສະຫວັນສົມບັດ ແລະ ນິບພານສົມບັດ. ສະຫວັນສົມບັດຢ່າຟ້າວເວົ້າເຖິງເນາະ, ປິດອະບາຍໃຫ້ມັນໄດ້ກ່ອນ. ກຳລັງວ່າ ຍາທ່ານສາທຸສົມບັດ ເພິ່ນຊິໃຫ້ຂ້ານ້ອຍຈັກນາທີເນາະ? 15 ນາທີເນາະ, ເກງໃຈເນາະ. ກໍຊິບອກວ່າການປິດອະບາຍນີ້ມີທາງດຽວ, ພະພຸດທະເຈົ້າກໍຊ່ອຍບໍ່ໄດ້. ອີກເທື່ອໜຶ່ງນະ, ຟັງໃຫ້ຊັດໆ, ພະພຸດທະເຈົ້າກໍຊ່ອຍບໍ່ໄດ້ ຖ້າເຮົາບໍ່ຊ່ອຍເຮົາເອງ. ມີພຸດທະພົດບົດໜຶ່ງວ່າ ອັດຕະຫິ ອັດຕະໂນ ນາໂຖ, ຕົນແລເປັນທີ່ເພິ່ງຂອງຕົນ. ພະເທວະທັດເປັນໃຜ? ຮູ້ຈັກບໍ່ ພະເທວະທັດເປັນໃຜ? ເປັນອ້າຍເມຍເພິ່ນເດ້. ສະໄໝພະພຸດທະເຈົ້າຍັງເປັນຄາລະວາດຢູ່, ຄືເປັນຍາດໂຍມຢູ່, ບໍ່ໄດ້ບວດເທື່ອ. ເທວະທັດເປັນອ້າຍເມຍເດ້. ຖ້າເພິ່ນເປັນພະພຸດທະເຈົ້ານະ, ເພິ່ນເປັນຫຍັງບໍ່ຊ່ອຍລຸງເພິ່ນ? ໂອ້ ຍັງບໍ່ພໍເດ້. ພໍ່ຂອງເມຍນະ ຍັງຊ່ອຍບໍ່ໄດ້. ຢາກຈະບອກວ່າ ການທີ່ພວກເຮົາຫັ້ນຮູ້ຈັກບົດນີ້ແລ້ວຕ້ອງທຳ ຄືສິນຫ້ານີ້ລະ ປານາຕິປາຕາ ອະທິນນາ ກາເມ ມຸສາ ສຸລາເມ ນີ້ລະ ຫ້າຂໍ້ເທົ່ານັ້ນລະ ປິດອະບາຍໄດ້. ແຕ່ວ່າການປິດອະບາຍໄດ້ນີ້ ສິນນີ້ເປັນມະຫາທານ. ບໍ່ເວົ້າເລື່ອງສິນເນາະ, ເອົາເລື່ອງເຂົ້າເຖິງພຸດທະມາມະກະກ່ອນ. ການເຂົ້າເຖິງພະລັດຕະນະໄຕນັ້ນນະ ຫຼາຍກວ່າການໃຫ້ທານຂອງເວລາມະພາມ. ເວລາມະພາມເປັນໃຜ? ເປັນພະໂພທິສັດ, ພະພຸດທະເຈົ້າເຮົານີ້ແຫຼະ. ເພິ່ນທານເນາະ, ເຮົາໄດ້ຍິນເນາະ, ທານຕາ, ທານຫົວ, ທານລູກ, ທານເມຍນະ, ຍັງບໍ່ທໍ່ການເຂົ້າເຖິງ ພຸດທັງ ສະລະນັງຄັດສາມິ, ທຳມັງ ສະລະນັງຄັດສາມິ, ສັງຄັງ ສະລະນັງຄັດສາມິ. ນີ້ຄືບຸນມະຫາສານເດ້. ນັດຖິເມ ສະລະນັງ ອັນຍັງ ບໍ່ແມ່ນເວົ້າຫຼິ້ນໆເດ້. ສະລະນະອື່ນຂອງຂ້ານ້ອຍບໍ່ມີ. ຖ້າວ່າເຮົາຍັງມີ ເຮົາຍັງເວົ້າຢູ່ແບບນີ້ເນາະ, ຄືເຮົາສາບານກັບພະພຸດທະເຈົ້າຫັ້ນນະ, ແຕ່ວ່າໄປກາບພະຍານາກ, ມື້ນີ້ຂຶ້ນໄປພູສີ, ຮອຍຕີນພະພຸດທະເຈົ້າບໍ່ມີດອກໄມ້ຈັກອັນ, ແຕ່ວ່າໜ້າພະຍານາກນີ້ມີດອກໄມ້ເຕັມ. ມັນກຳລັງບອກຫຍັງເຮົາ? ບອກວ່າເຮົາຍັງບໍ່ເຂົ້າໃຈ. ອັນນີ້ບໍ່ເວົ້າເລື່ອງສິນເດ້, ສິນນີ້ຫຼາຍກວ່ານັ້ນອີກ. ບັດນີ້ ສິນນີ້ສາມາດປິດອະບາຍເປັນຫຍັງລະ? ນະລົກ, ເປດ, ອະສຸລະກາຍ, ສັດເດຍລະສານ. ມະນຸດເປັນຊັ້ນທີຫ້າເນາະ, ຈາຕຸມ, ດາວະດຶງ, ຍາມາ, ດຸສິດ, ນິມມານະລະດີ, ປະລິນິມິຕະວັດສະວັດຕິ. ນີ້ຄືສະຫວັນຫົກຊັ້ນ. ພະມະປະລິສສາ, ພະມະປະໂລຫິຕາ, ມະຫາພົມມາ, ປະລິດຕະພາ, ອັບປະມານະພາ, ອະພັດສະລາ, ປະລິດຕະສຸພາ, ອັບປະມານະສຸພາ, ສຸພະກິນຫາ, ເວຫະພະລາ. ມັນມີອັນໜຶ່ງບໍ່ເວົ້າຢູ່ໃນທຳມະຈັກ ຄືອະສັນຢີພົບ. ຕໍ່ໄປມັນຊິວ່າ ອະວິຫາ, ອັດຕະປາ, ສຸທັດສາ, ທຸດສະສີ, ອະກະນິຖາ. ອັນນີ້ຄືພວກພົມນະ. ເພາະສະນັ້ນ ມະນຸດສົມບັດກ່າວໄປເມື່ອກີ້ນີ້ເນາະ, ພວກຂ້ານ້ອຍມີມະນຸດສົມບັດ ແຕ່ວ່າກຳລັງສະແຫວງຫາທາງເກີດໃໝ່ ຄືສະຫວັນ. ການຕັ້ງເປົ້າໝາຍຂອງເຮົາກໍຕ້ອງຊັດເຈນ. 15 ນາທີ ຫຼືອີກ 5 ນາທີ. ປະຕິບັດທຳນີ້ເດີ ຢາກບອກໃຫ້ ເປົ້າໝາຍຂ້ານ້ອຍເຄີຍຕັ້ງໄວ້ໃນກຸ່ມຂອງຂ້ານ້ອຍວ່າ ປະຕິບັດທຳເພື່ອປິດອະບາຍ. ເປົ້າໝາຍໂສດາບັນ. ໃຜຮູ້ບໍ່ວ່າໂສດາບັນແມ່ນໃຜ? ບົດສວດສັງຄະຄຸນເນາະ, ເພິ່ນຊິວ່າ ຍັດທິທັງ ຈັດຕາລິ ປຸລິສະຍຸຄານິ ອັດຖະປຸລິສະປຸກຄະລາ ເອສະ ພະຄະວະໂຕ ສາວະກະສັງໂຄ. ສົງຂອງພະຜູ້ມີພະພາກນີ້ມີສີ່ຄູ່ ແປດບຸລຸດ. ຄູ່ທີໜຶ່ງ ໂສດາບັນ. ໃຜເປັນໂສດາບັນບາດນີ້? ເຮົາກໍໄລ່ມາແຕ່ສົງສັງຄະຄຸນເນາະ, ສຸ ອຸສຸ ຍາຍະ ສາມີ. ແປວ່າຫຍັງລະ ສຸນະ? ແປວ່າດີ. ອຸສຸ ແປວ່າຕົງ. ຕົງຕາມຫຍັງລະ? ຄັນໃນທຳວິໄນນີ້ຕ້ອງຕົງຕາມອະລິຍະມັກມີອົງແປດ. ບາງທີເຮົາສວດທຳມະຈັກເນາະ, ພະພຸດທະເຈົ້າສັ່ງເດ້. ເພິ່ນວ່າ ຕັງໂຂປະນິທັງ ທຸກຂະນິໂລທະຄາມິນີ ປະຕິປະທາ ອະລິຍະສັດຈັງ ພາເວຕະພັນຕິເມ ພິກຂະເວ. ມີຜູ້ໃດແປໄດ້ບໍ່ ອ້າຍຈົວ? ຄັນແປບໍ່ໄດ້ ເຮົາຊິແປໃຫ້ຟັງເດີ. ເພິ່ນວ່າ ຈັກຂຸງອຸທະປາທິ ຍານັງອຸທະປາທິ ປັນຍານະ ເອົາແປພາສາລາວເນາະ ຈັກຂຸ ຍານ ປັນຍາ ວິຊາ ແສງສະຫວ່າງຂອງເຮົາຕະຖາຄົດ ບໍ່ແມ່ນຂ້ານ້ອຍເດ້ ຂອງເຮົາຕະຖາຄົດ ໄດ້ເກີດຂຶ້ນຕອນເພິ່ນຕັດສະຮູ້ອະນຸດຕະລະສຳມາສຳໂພທິຍານນີ້ນະ ເພິ່ນບອກໃຫ້ພວກເຮົານີ້ດຳເນີນຊີວິດດ້ວຍອະລິຍະມັກມີອົງແປດ. ເຫຼືອອີກ 3 ນາທີບັດນີ້ ແມ່ອອກວ່າເອົາຕໍ່ກັນໄດ້ວ່າຊັ້ນ ເພິ່ນວ່າອ່ານໃຈໄດ້. ຢາກບອກວ່າອີກ 3 ນາທີເນາະ ພວກເຮົາຕ້ອງເປັນພຸດທະມາມະກະ ຫຼື ພຸດທະບໍລິສັດໃຫ້ດີ ໃຫ້ເປັນ ໂດຍການຈະເລີນພາວະນາ ກໍຄືສວດມົນໃນມື້ເຊົ້າມື້ແລງ ຂໍເຖິງພະລັດຕະນະໄຕ ສະມາທານສິນມື້ເຊົ້າມື້ແລງ. ຖ້າເຮັດໄດ້ແບບນີ້ນະ ໂສດາບັນບໍ່ໄດ້ຍາກ. ໂສຕາປັດຕິຍັງຄະນີ້ມີສີ່ຢ່າງ. ໜຶ່ງ ຄົບສັດບຸລຸດ. ສັດຖຸສົມບັດເປັນຕົວແທນຂອງພະພຸດທະເຈົ້າ. ເມື່ອກີ້ເຮົາອາລາທະນາເນາະ ວ່າທ້າວສະຫຳບໍດີພົມຄຸເຂົ່າ ຂໍໃຫ້ພະພຸດທະເຈົ້າສະແດງທຳ. ແຕ່ຕອນນີ້ພະພຸດທະເຈົ້າເພິ່ນດັບຂັນທະປະລິນິບພານນານແລ້ວ. ຂ້ານ້ອຍດີໃຈເດ້ ຊາວຫຼວງພະບາງນີ້ງົດງາມອີ່ຫຼີ. ມາໄຫວ້ພະສວດມົນຈົນຂ້ານ້ອຍຢູ່ອາເມລິກາພຸ້ນນະ ເຮັດຄລິບພວກທ່ານນີ້ນະ ມາໄຫວ້ພະນີ້ນະ ນ້ຳຕາຊຶມ. ຍ້ອນໃຜ? ຍ້ອນພະສົງອົງທີ່ນັ່ງຢູ່ຂ້າງຫຼັງຂ້ານ້ອຍນີ້ແຫຼະ ໄດ້ນຳພາພວກເຮົານີ້ນະ ຈະເລີນໃນສາສະໜາຂອງພະພຸດທະເຈົ້າ. ເພາະສະນັ້ນນີ້ ການທີ່ພວກເຮົາເຂົ້າເຖິງພະລັດຕະນະໄຕແລ້ວ ສິນຕ້ອງງາມ ບໍ່ມີໃຜຊ່ອຍເຮົາໄດ້. ບອກໄວ້ເດີ ຢ້ຳອີກເທື່ອໜຶ່ງ ພະພຸດທະເຈົ້າກໍຊ່ອຍບໍ່ໄດ້ ຖ້າເຮົາບໍ່ຮັກສາສິນຫ້າ. ມີຫ້າຂໍ້ເທົ່ານັ້ນແຫຼະ ບໍ່ໄດ້ຍາກ. ການທີ່ເຮົາສວດທຳມະຈັກນີ້ນະ ຖ້າວ່າພວກເຮົາມີໂອກາດເປັນເທວະດາ ເຮົາໄປເກີດຢູ່ສະຫວັນ ເຮົາຊິສາມາດບັນລຸເປັນພະອະລະຫັນໂດຍສັບພລັນ. ອັນນີ້ຢູ່ໃນພະສູດ ໄດ້ອ່ານໄດ້ສຶກສາດີ. ມື້ນີ້ໄປສວດທຳມະຈັກ ວັດນີ້ເປັນວັດທີ 9 ມື້ນີ້ ເຮົາສອງຜົວເມຍເລີ່ມຈາກວັດຊຽງທອງ ຍ່າງມາແຕ່ລະວັດແຕ່ລະວັດ ສວດຖວາຍເປັນພຸດທະບູຊາ ທຳມະບູຊາ ເອວະເມສຸຕັງ ນີ້ແຫຼະ ໃຫ້ສວດຄ່ອງປາກຂຶ້ນໃຈ ພວກທ່ານຊິປອດໄພ ໂດຍການນຳພາຂອງສັດຖຸສົມບັດ. ກະຂໍອະນຸໂມທະນານຳສາທຸໃຫຍ່ອາຈານສົມບັດ ຂໍອະນຸໂມທະນານຳອອກຕົນຍາດໂຍມ ຄູບາອາຈານທຸກຄົນ. ມື້ນີ້ກໍຖືວ່າເປັນໂອກາດດີຂອງຂ້ານ້ອຍ ໄດ້ມາຢ້ຽມຢາມ ທັກທາຍປາໄສ. ບຸນໃດທີ່ພວກຂ້ານ້ອຍໄດ້ກະທຳໄວ້ດີແລ້ວ ກໍຂໍໃຫ້ພວກທ່ານຈົ່ງມີສ່ວນແຫ່ງບຸນນັ້ນ ແລະ ບຸນໃດທີ່ພວກທ່ານໄດ້ກະທຳແລ້ວ ຂ້ານ້ອຍພ້ອມພັນລະຍາ ຂໍອະນຸໂມທະນາ ສາທຸ ສາທຸ ສາທຸ. ອະນຸໂມທະນານະ ບຸນຄຳບຸນສູງ. ຕໍ່ໄປຮັບພອນນະ. ເປີດປະຕິບັດທຳ ຈະໄດ້ເຊີນມາບັນຍາຍ 1 ຊົ່ວໂມງ ທຸກມື້ ທຸກມື້. ຮັບພອນເດີ. ສັບພີຕິໂຍ ວິວັດຊັນຕຸ ສັບພະໂລໂຄ ວິນັດສັນຕຸ ມາເຕ ພະວັດວັນຕະຣາໂຍ ສຸຂີ ທີຄາຍຸໂກ ພະວະ ອະພິວາ ສິລິສາ ນິດຈັງ ວຸດທາປະຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ໃຈຫ່ວງຫາ ຈຳຈາກສາວງາມໂສພາ ຈາກລາແລ້ວໃຈໄຫວຫວັ່ນ ບໍ່ໄດ້ລາລ້ຳ ຄົງໄດ້ກັບມາອີກຈັກວັນ ຖ້າກັບໄປເຖິງວຽງຈັນ 2-3 ວັນຈະຈົດໝາຍມາ. ຈຳຈາກເມືອງຫຼວງພະບາງຫ່າງໄກ ຈຳຈາກໃຈນັ້ນອາໄລ ຫ່ວງໃຍນ້ອງທຸກເວລາ ບໍ່ລືມຄືນນັ້ນ ຄືນທີ່ຢູ່ຮ່ວມກັນສັນຍາ ບໍ່ລືມຄຳຫວານກັນດາ ໃຫ້ສັນຍາທີ່ຝັ່ງນ້ຳຄານ ໄຫວ້ວອນພະບາງອົງພະສັກສິດ ຊ່ວຍເນລະມິດໃຫ້ຄວາມຮັກຂອງເຮົາຄົງນານ ພະທາດພູສີສູງເດັ່ນຍັງເປັນພະຍານ ຢ່າລືມເດີ້ຄຳສາບານ ບໍ່ນານຈະຍ້ອນມາໃໝ່. ຕ້ອງຈາກເມືອງຫຼວງພະບາງຫ່າງລາ ຝາກຄຳສາບານສັນຍາ ຈະມາຫານ້ອງໃຫ້ໄດ້ ຈະມາສູ່ຂໍນຳແມ່ພໍ່ໂດຍຄວາມຈິງໃຈ ຈົ່ງລໍຄວາມຮັກຈາກອ້າຍ ຂໍຝັງໃຈທີ່ຫຼວງພະບາງ. ຕຸ້ຍລາວບໍ່ກ້າກິນ ເພາະວ່າມັນຄ່ຳແລ້ວລາວວ່າ. ໄຫວ້ວອນພະບາງອົງພະສັກສິດ ຊ່ວຍເນລະມິດໃຫ້ຄວາມຮັກຂອງເຮົາຄົງນານ ພະທາດພູສີສູງເດັ່ນຍັງເປັນພະຍານ ຢ່າລືມເດີ້ຄຳສາບານ ບໍ່ນານຈະຍ້ອນມາໃໝ່. ຕ້ອງຈາກເມືອງຫຼວງພະບາງຫ່າງລາ ຝາກຄຳສາບານສັນຍາ ຈະມາຫານ້ອງ.